ມານີ້ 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 ເອົາແລ້ວບາດນີ້. ປົບ ອ້າຍເຮັດຫຍັງ? ບໍ່ຮູ້ບໍ່ ອ້າຍຕຽງຄຳ? ຮະ? ບໍ່ຮູ້ອ້າຍຕຽງຄຳແດ່? ຫ້າຄອບຄົວ ອ້າຍນ້ອງກັນເບິດເນາະ. ແມ່ນແຫຼະ. ວ່າແມ່ນໃດລູກຫຼານເຈົ້າປົບເບິດເນາະ ຂຶ້ນມາສ່ຳນີ້ກໍໄດ້ນະ. ໂອ້ ໄດ້ຕັກເອົາຢູ່ນີ້ເນາະ. ຕັກເອົາແລ້ວ. ຕາເວັນແຍງຕາ ເວລາ 6 ໂມງແລງ ວັວຄວາຍກຳລັງເຂົ້າແຫຼ່ງ ແກວ່ງຫາງໄລ່ຍຸງໃນຄອກ. ສ່ວນຕົວຂອງເຮົາ ມາຮັບຈ້າງເຂົາ ຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ປານນີ້ບ້ານເຮົາ ກິນເຂົ້າແລງ ກຽມອອກເດີນທາງ ຕອນນີ້ມາເຕີມນ້ຳມັນ ກ່ອນອອກເດີນທາງເນາະ ໃສ່ເຕັມຖັງໄປກ່ອນ. ໄປ ດຽວເຮົາຕຽມຕົວອອກເດີນທາງ ພີ່ນ້ອງ ກໍສະບາຍດີກັນອີກຄັ້ງເນາະ ພີ່ນ້ອງເນາະ. ມື້ນີ້ຖືວ່າເປັນອີກມື້ໜຶ່ງທີ່ບ່າວຕຽງຄຳເດີນທາງອອກໄປເຂດບ້ານທົ່ງເມືອງຫຼວງ ນາຫ້າງນາຕານເນາະ. ກໍຖືວ່າເປັນການເດີນທາງທີ່ຍາວໄກອີກທຣິບໜຶ່ງ ພີ່ນ້ອງເອີຍ. ແຕ່ວ່າມື້ນີ້ໜ້າຈະນອນຢູ່ແຖວໆບ້ານທົ່ງ ເຊິ່ງເສັ້ນທາງຊິເປັນຈັ່ງໃດ ດຽວຕິດຕາມນຳກັນ. ຕອນນີ້ບ່າວຕຽງຄຳຢູ່ບ້ານນາກາຍເໜືອເນາະ ໄປເຕີມນ້ຳມັນ. ມື້ກີ້ນີ້ກະໂດນໂກງໄປ 500 ກີບ. ຖາມວ່າຫຼາຍບໍ່? ກໍບໍ່ຫຼາຍພີ່ນ້ອງ ແຕ່ວ່າມັນຄື ມັນຕ້ອງເອົາໃຫ້ມັນພໍດີຫັ້ນນະ. ອີກຢ່າງເພິ່ນໜ້າຈະເຕັກນິກຍັງບໍ່ສູງໃນການກົດເນາະ ການກົດການຫຍັງຫັ້ນນະ ກໍເລີຍເປັນການເອົາປຽບລູກຄ້າຫຼາຍກວ່າເນາະ. ສົມມຸດວ່າຄົນລະ 500 10 ຄົນກໍ 5000 ກີບ ແບບຊີ້ນະ. ຖ້າວ່າ 100 ຄົນມັນກະຕ້ອງຫຼາຍຫັ້ນນະ. ໃຫ້ຄົນກະໄດ້ຢູ່ດອກພີ່ນ້ອງເອີຍ ແຕ່ອັນນີ້ມັນເປັນທຸລະກິດ ເຮົາກະເລີຍບໍ່ຢາກພໍໃຈປານໃດເນາະ ກັບການບໍລິການຂອງເພິ່ນ. ກະບໍ່ເປັນຫຍັງ ປ່ອຍຜ່ານໄປ. ດຽວເຮົາເດີນທາງຕໍ່ພີ່ນ້ອງ ຈາກນີ້ໄປປະມານ 18. ຫຼັງຈາກທີ່ເຮົາແວະເບື້ອງຊ້າຍມືເຂົ້າມາເນາະພີ່ນ້ອງ ກະຈະເປັນທາງແດງ. ທາງແດງແຕ່ນີ້ໄປຫາບ້ານທົ່ງກະໜ້າຈະຊິປະມານ 18 ກິໂລແມັດເນາະ ໜ້າຈະ 12 ພີ່ນ້ອງ 12 ກິໂລແມັດ. ແລ້ວກະຖ້າເສັ້ນທາງນີ້ຈະໄປຕໍ່ສູ່ອີກແປດບ້ານເນາະ ເຊິ່ງບ້ານສຸດທ້າຍກໍຊິແມ່ນບ້ານນາຫ້າງ ບ້ານນາຕານ. ເສັ້ນນີ້ນີ້ຈະໄປສິ້ນສຸດຢູ່ທີ່ຖ້ຳກອງລໍ ເຊິ່ງເປັນຊາຍແດນລະຫວ່າງເມືອງຄູນຄຳກັບເມືອງນາກາຍເນາະ. ຖ້ຳກອງລໍກໍເປັນຖ້ຳທີ່ມີຄວາມສວຍງາມ ແລ້ວກໍນັກທ່ອງທ່ຽວນິຍົມກັນມາຂີ່ເຮືອລອດຖ້ຳ ແລ້ວກໍຊົມຫີນງອກຫີນຍ້ອຍຢູ່ໃນຖ້ຳຫຼາຍພໍສົມຄວນເລີຍພີ່ນ້ອງ. ຢູ່ໃນແຂວງຄຳມ່ວນຂອງພວກເຮົາກໍຈະມີຖ້ຳກອງລໍ ແລ້ວກໍຖ້ຳເຊບັ້ງໄຟເນາະ ທີ່ນັກທ່ອງທ່ຽວຮູ້ຈັກກັນດີ. ແລ້ວກໍຍັງມີອີກຫຼາຍໆຖ້ຳທີ່ຕອນນີ້ກຳລັງສ້າງໃຫ້ເປັນສະຖານທີ່ທ່ອງທ່ຽວ. ກໍລອງມາແວະມາຊົມສະຖານທີ່ທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຄຳມ່ວນເຮົາລອງເບິ່ງເນາະພີ່ນ້ອງເນາະ. ໄປ ດຽວພວກເຮົາເດີນທາງຕໍ່. ຖ່າຍທອດເລື່ອງລາວມາກມາຍ ແຕ່ເນື້ອເຖິງໃຈມາໃຫ້ທ່ານເຫັນ ຂຶ້ນຜາລົງຫ້ວຍ ເດີນທາງທັງຄືນທັງເວັນ ຝົນລົມຕົກແດດຮ້ອນໜາວເຢັນ ຖືເປັນເລື່ອງທຳມະດາ. ຕຽງຄຳຍິນດີ ງໃຫ້ແຮງໃຈ ພຽງຄຳນີ້ຂໍຮັບໃຊ້ ລຳບາກພຽງໃດ ບໍ່ໄດ້ຈົ່ມວ່າ ໂອ້ ງາມອີ່ຫຼີພີ່ນ້ອງ ດອກຫຍ້ານີ້ ບໍ່ໄດ້ທໍ້ຖອຍ ຕໍ່ຄຳດູໝິ່ນນິນທາ ຍົກມືຂຶ້ນພາວະນາ ເຖິງອົງເທວາ ໂປດມາຄຸ້ມຄອງ ຂໍອະໄພຜິດພາດອັນໃດ ຢ່າໄດ້ຖືສາ ຮອດນ້ຳຕົກ ຕອນນີ້ຮອດນ້ຳຕົກນ້ອຍແລ້ວ. ນ້ຳຕົກນ້ອຍນີ້ກະຊິເປັນຈຸດທີ່ບົ່ງບອກໃຫ້ພວກເຮົາຮູ້ວ່າໃກ້ຊິຮອດບ້ານນາດ່ານ ບ້ານທົ່ງເມືອງຫຼວງແລ້ວພີ່ນ້ອງ. ຈຸດນີ້ແຫຼະເປັນຈຸດໄຮໄລຂອງເສັ້ນທາງເສັ້ນນີ້ ກໍຄືນ້ຳຕົກຈຸດນ້ອຍໆນີ້ແຫຼະພີ່ນ້ອງເອີຍ. ນ້ຳຕົກ ຈຸດເຊັກອິນ ຈຸດຖ່າຍຮູບຕ່າງໆເນາະ ຢູ່ຈຸດນີ້ ກ່ອນທີ່ຈະເຂົ້າສູ່ບ້ານນາດ່ານນາສີດາ ບ້ານທົ່ງເມືອງຫຼວງ ເພາະວ່ານ້ຳທີ່ຊາວບ້ານຊົມໃຊ້ກະມາຈາກນ້ຳຫ້ວຍແຫ່ງນີ້ເລີຍ ເປັນຕົ້ນນ້ຳທີ່ເຂົາເຈົ້າຊົມໃຊ້. ດຽວເຮົາຊິໄປເລາະເບິ່ງບ້ານເພິ່ນ. ປາຍຝົນກະຍັງມີນ້ຳຫຼາຍຢູ່ພີ່ນ້ອງ ຍັງມີນ້ຳຈາກຫ້ວຍຫຼາຍ. ດຽວເຮົາໄປເບິ່ງພາຍໃນບ້ານເຂົາເຈົ້າວ່າເຂົາເຈົ້າຍັງຊົມໃຊ້ນ້ຳຢູ່ບໍ່ ຊົມໃຊ້ນ້ຳລິນນີ້ ນ້ຳຫຼາຍ ຫຼືວ່າໜ້ອຍແລ້ວເນາະ. ດຽວພາພີ່ນ້ອງເຂົ້າໄປເບິ່ງໂຊນນ້ອຍໆໜຶ່ງຂອງບ້ານນາດ່ານ ແຕ່ວ່າເປັນຄຸ້ມນ້ອຍໆໜຶ່ງຂອງບ້ານທົ່ງ ຊິເປັນຈັ່ງໃດ ດຽວເຮົາເຂົ້າໄປເບິ່ງ. ຖ້າເບິ່ງເດັກນ້ອຍຊິປົບບໍ່? ໂອ້ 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 ສະບາຍດີ ສະບາຍດີເປັນບໍ່? ສະບາຍດີ. ວ້າຍ ເບິ່ງເດັກນ້ອຍນີ້ເປັນຫຍັງເດີ ມາສະບາຍດີກ່ອນນະ ເບິ່ງ. ມານີ້ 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 ເອົາແລ້ວບາດນີ້ ອ້າວ ແຕກວືນໆ ສະບາຍດີກໍບໍ່ໄດ້ ລູກຫຼານແມ່ເຖົ້ານີ້ເນາະ. ມັນແລ່ນ ແລ່ນແນ່ເລີ. ເບິ່ງດູ ຜູ້ຫຼີຢູ່ພຸ້ນກໍມີຜູ້ ລູກຫຼານເຈົ້ານີ້ ໂອ້ ປົບ ອ້າຍເຮັດຫຍັງ? ບໍ່ຮູ້ບໍ່ ອ້າຍຕຽງຄຳ? ຮະ? ບໍ່ຮູ້ອ້າຍຕຽງຄຳແນ່? ປາດໂທ້ ພຸ້ນນະ. ເອ ບາດນີ້ ຢູ່ຈຸດນີ້ກໍມີປະມານຫົກເຈັດຫຼັງຄາເຮືອນພຸ້ນເດ້ພີ່ນ້ອງນີ້. ມີຈຸດນີ້ໜຶ່ງ ສອງ ສາມ ສີ່ ຫ້າ ໂອ້ ຫ້າຄອບຄົວບໍ່ຢູ່ນີ້ຫະ? ຢູ່ອັນຄຸ້ມນ້ອຍໆອັນນີ້ຫະ? ເຈົ້າ. ຫ້າຄອບຄົວ ອ້າຍນ້ອງກັນເບິດເນາະ. ແມ່ນແຫຼະ. ວ່າແມ່ນໃດ ລູກຫຼານເຈົ້າປົບເບິດເນາະ ຂຶ້ນມາສ່ຳນີ້ກໍໄດ້. ໂອ້ຍ ແນວນີ້ກໍມີ. ມາແຕ່ໃສເດີອັນນີ້? ມາແຕ່ສວນ ມາແຕ່ນາ. ເພິ່ນໄປເອົາຟືນມານຳເລີຍພີ່ນ້ອງເອີຍ. ແບບຊີ້ກໍໄຄກໍເມຍຍ່າງມາຊື່ໆ ແນວນີ້ຊິບໍ່ໜັກເນາະ. ແນວນີ້ເຂົາຈະເອີ້ນວ່າຄົນຮັກເມຍ. ລູກເຈົ້າຈັກຄົນອ້າຍ? ສີ່. ສີ່ຄົນ. ລູກເມຍເບິດເນາະ. ລູກເມຍໝົດ. ບໍ່ແມ່ນລູກເຮົາຊ້ຳ ລູກເມຍຊ້ຳ. ໂອ້ ເດັກນ້ອຍກໍຫຼາຍໆເດ້ ຄຸ້ມນີ້ໄດ້ເປັນຕາມາຢາຍຂະໜົມໃຫ້ເຂົາເຈົ້າຢູ່. ນີ້ຫຼານນີ້. ອັນນີ້ຫຼານ. ນັ້ນກໍຫຼານນະ. ຫ້າຄອບຄົວເນາະ ຢູ່ນີ້ເນາະ. ເຈົ້າ. ໂອ້ ບັກຂາກັບມາເດີ ອ້າຍຊິຊື້ຂະໜົມມາແຈກເດີ ມາຢາຍເດີ. ມື້ນີ້ມັນຄ່ຳແລ້ວ ບໍ່ໄດ້ຊື້ມາ. ຂາກັບມາພຸ້ນລະພີ່ນ້ອງເອີຍ. ເສັ້ນທາງເຮົາຍັງຍາວ ຍາວໄກ. ຫຼາຍເດ້. ອັນນີ້ເຮືອນໃຜສະຫຼັງນີ້? ເຮືອນພູ. ຮະ? ເຮືອນພູມັນໄປປາບພັດເຂົາ. ໂອ້ ຢູ່ ແຕ່ວ່າມີຄົນຢູ່ຢູ່ເນາະ ຫຼັງນ້ອຍໆນີ້ເນາະ. ຮະ? ຫຼັງນ້ອຍໆນີ້ມີຄົນຢູ່ຢູ່ເນາະ. ມີ ເຂົາອັນນັ້ນ ເຮືອນເຂົາເອງເລີຍບໍ? ແມ່ນແລ້ວ. ໂອ້ ຈັກຄົນເຂົາຢູ່ເຮືອນຫຼັງນ້ອຍນະ? ອັນ ສີ່ຄົນ. ປາດໂຕ ນ້ອຍໆນະກໍຢູ່ຮອດສີ່ຄົນພຸ້ນ. ນີ້ ລູກນ້ອຍໜຶ່ງເດ້. ລູກກໍຍັງນ້ອຍໆອີກ. ຕອນແລງມາບໍ? ຕອນແລງເພິ່ນມາບໍ? ຢ້ານບໍ່ສົ່ງເລີຍເດີ ນີ້ ຢ້ານໄປນອນພາດເຂົ້າເລີຍເນາະ. ພາດເຂົ້າເລີຍ. ຕີເອົານີ້ ເອົາມືຕີເອົານີ້. ເຮີ້ຍ ຢູ່ຊິເດີນະ. ພຸ້ນເລີຍ ເທິງພູພຸ້ນເລີຍ. ເທິງພູພຸ້ນ. ລົດໄປບໍ່ໄດ້ເດ້ຈ້ະ. ແມ່ນໆໆ ລົດມັນເຂົ້າບໍ່ເຖິງເນາະ. ກໍເລີຍຕີເອົາ. ເອົາໆໆ ພີ່ນ້ອງເອີຍ ນີ້ຄືວິຖີຊີວິດຂອງພີ່ນ້ອງຊາວບ້ານນາດ່ານເນາະ. ຄອບຄົວເພິ່ນກໍມີດິນກອດປອດໜຶ່ງຢູ່ຈຸດນີ້ ເຂົາເຈົ້າກໍມາປຸກໂຮມກັນສີ່ຫ້າຫຼັງຄາເຮືອນ. ໄປ ດຽວເຮົາເດີນທາງໄປຄຸ້ມຊ້າງສົກຕໍ່. ໄປ ບໍ່ສຸກ ໄປຕໍ່ ນີ້ຂ້າມຫ້ວຍນີ້ໄປ ກໍຍັງມີອີກບ້ານໜຶ່ງອີກຢູ່ທາງໃນພຸ້ນ ພີ່ນ້ອງ ຢູ່ທາງໃນພຸ້ນ. ດຽວຊິພາພີ່ນ້ອງເຂົ້າໄປເບິ່ງ. ນີ້ແຫຼະເສັ້ນທາງເຂົ້າໄປຍັງຄຸ້ມຊ້າງສົກ ເປັນບ້ານນ້ອຍໆ ບ້ານໜຶ່ງຢູ່ກາງພູເຂົາ ກາງປ່າກາງດົງ ພີ່ນ້ອງເອີຍ ເຊິ່ງບໍ່ຄ່ອຍມີຜູ້ໃດເຂົ້າໄປເຖິງ. ໄປ ບໍ່ສຸກໄປກ່ອນເບິ່ງດູ. ເອົາ ໄປ ບໍ່ສຸກໄປກ່ອນ. ນະ ຕ້ອງລຸຍເດີພີ່ນ້ອງ ລຸຍແບບຊີ້ເລີຍເດີ. ດຽວ ລອບບໍ່ຕຽງລະບາດນີ້. ເສັ້ນທາງກະຊິປະມານນີ້ແຫຼະ ເສັ້ນທາງເຂົ້າຍັງໝູ່ບ້ານເພິ່ນ. ໂອ້ຍ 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 ໂຫ ເກືອບພີ່ນ້ອງເອີຍ ເກືອບໂທລະສັບຕົກ. ໂອ້ໂຫ ນີ້ ທາງເຂົ້າບ້ານ. ປ້າດໂທ້ ເກືອບໄປພີ່ນ້ອງເອີຍ ໂທລະສັບດີດ. ຍາມຝົນນີ້ບໍ່ເວົ້າເລີຍລະ ຍາມແລ້ງກໍຍັງຄືນີ້ເນາະ. ຍາມຝົນແຮງຍາກເລີຍເນາະ ເຂົ້ານີ້ເນາະ. ໂອ້ຍ ຍາກ. ໂອ້ ແມ່ນພຽງອັນນະ. ໂອ້ຍ ເພິ່ນເຄາະໃສ່ຜັກໃສ່ຫຍ້າ. ນີ້ສວນນີ້. ບໍ່ ຂອບຄຸນ. ໄປ ໄປ ເພິ່ນເອົາຝຸ່ນຄອກໄປໃສ່ຜັກເພິ່ນ. ທາງເຂົ້າບ້ານເພິ່ນຄັກຂະໜາດ. ຫ້ວຍຫຍັງເກາະ? ຫ້ວຍນາດ່ານ. ຫ້ວຍນາດ່ານອັນນີ້ເນາະ. ໂດຍ. ຫ້ວຍບ່ອນວ່ານ້ຳຕົກ ຕົກຕາດຫັ້ນລະວະ. ໂດຍ. ໄປ ດຽວເຮົາເຂົ້າໄປເບິ່ງຄຸ້ມຊ້າງສົກ ຖືວ່າເປັນຄຸ້ມບ້ານໜຶ່ງທີ່ເຂົ້າເຖິງຍາກພໍສົມຄວນເລີຍ. ເປັນບ້ານນາດ່ານ ນາດ່ານ ບ້ານທົ່ງເມືອງຫຼວງພີ່ນ້ອງ ເມືອງນາກາຍ ແຂວງຄຳມ່ວນ. ອັນນີ້ເພິ່ນຂຸດແນ່ແລ້ວເດ້ນີ້ ຈັ່ງງ່າຍສ່ຳນີ້ນະ. ພໍດີຊີນຝົນແລ້ວເພິ່ນກໍຂຸດນີ້ເນາະ. ໂອ້ ຮອຍຂຸດໃໝ່ໆເລີຍ. ນີ້ ຍັງມີເຮືອນຢູ່ ຝັ່ງນີ້ກໍມີເຮືອນຢູ່. ເບິ່ງດູເຮືອນຢູ່ໃສ ບ້ານຢູ່ໃສ ເຮືອນຢູ່ໃສ ບ້ານເຮືອນຢູ່ໃສ. ດຽວເຮົາຊິໄປຊອກມາໃຫ້ພີ່ໃຫ້ນ້ອງໄດ້ເບິ່ງ. ໂອ້ໂຫ ທາງ ໂອ້ຍ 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 ຂຶ້ນນີ້ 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 ຂຶ້ນນີ້. ຮອດແລ້ວ ຮອດແລ້ວ ຮອດແລ້ວ. ເອົ້າ ໂອ້ ເຫັນບໍ່ພີ່ນ້ອງ ບຸເຂົ້າມາອີກກໍຍັງມີເຮືອນຄົນອີກຢູ່ດ້ານໃນ. ອ້ ນີ້ ບຸເຂົ້າມາ ເຮົາກໍຊິຈອດນີ້ແຫຼະ ເຮົາກໍໄດ້. ໂອ້ ຮອດລະ. ຢູ່ຈຸດນີ້ກໍຊິມີໜ້ອຍໜຶ່ງ ປະມານ 10 ປາຍຫຼັງຄາເຮືອນ. ແລ້ວນາລະບໍ່ນາງ? ແລ້ວລະ ກ່ຽວເອົາຂຶ້ນເລົ້າຮຽບຮ້ອຍ. ໂອ້ ໄດ້ຫຼາຍບໍ່? ເຂົ້ານາໄດ້ 60 ຕໍ່ເປົາ. ເຂົ້າໄຮ່ເດ? ເຂົ້າໄຮ່ໄດ້ 70. ໄດ້ 70. ໂອ້ ເຂົ້າໄຮ່ໄດ້ຫຼາຍກວ່າ. ໂອ້ ເປັນຕາແຊບເດ້ເຂົ້າໄຮ່ນະ. ນ້ອງກໍຢູ່ບ້ານນີ້ຫວາ? ແມ່ນ. ຊ້າງສົກ. ແມ່ນ. ມີຫຼາຍເຮືອນບໍ່? ມີ 10 ປາຍຫຼັງຄາ. 10 ປາຍຫຼັງຄາ. ອ້າຍເຄີຍມາເຮືອນຫຼັງນີ້ນີ້ ເຄີຍມາແຕ່ດົນໆນະ 3 ປີທີ່ແລ້ວ. ຊື່ອະເລີເກາະ ນ້ອງຊື່ຫຍັງ? ວິນ. ຫຶ? ວິນ. ວິນ ນ້ອງວິນ. ເຄີຍເບິ່ງອ້າຍຕຽງຄຳບໍ່? ຕຽງຄຳນາກາຍ. ເຄີຍ. ເຄີຍເຫັນຜ່ານໆ ຄົນຮູບບໍ່ຫຼໍ່ ພໍ່ບໍ່ລວຍເນາະ ຮູບບໍ່ຫຼໍ່ ແຕ່ອາໄສອັນພໍ່ເປັນໝໍຜີ ເຫັນຜູ້ສາວໃດງາມໆ ຄືເອົານ້ຳມັນພາຍຕ້ອຍເລີຍ ໃຫ້ເຂົາແລ່ນນຳ. ຢ້ານບໍ່? ຢ້ານບໍ່? ຢ້ານອ້າຍລະບໍ່? ນ້ອງຍັງບໍ່ທັນສ້າງຄອບຄົວຕິ? ຍັງ. ຍັງຮຽນຢູ່ບໍ່? ຮຽນ. ຮຽນຫ້ອງໃດ? ມ.5. ມ.5 ລະ. ເອົາ ຕັ້ງໃຈຮຽນ ເພາະວ່າແຖວນີ້ນີ້ ເຂົາເຈົ້າຊິຮຽນເປັນຫຼັກເນາະ ສ່ວນຫຼາຍເຂົາເຈົ້າບໍ່ຄ່ອຍອອກໂຮງຮຽນ ນອກຈາກຄົນທີ່ ເຂົາເອີ້ນວ່າຢາກໄປເຮັດງານເນາະ ຄັນເຂົາບໍ່ໄປເຮັດງານຢູ່ປະເທດໄທ ເຂົາກໍຈະບໍ່ໄດ້ອອກ. ນ້ອງວິນ ຂອບໃຈເດີນ້ອງເດີ. ນ້ອງວິນຫວາ? ນ້ອງວິນ. ເຂົ້າໂຮງຮຽນຢູ່ໂຮງຮຽນໃດ? ຮະ? ເຂົ້າໂຮງຮຽນໃດ? ມ. ບ້ານທົ່ງ. ບ້ານຕໍ່ໜ້າ. ບ້ານຕໍ່ໄປນີ້. ອ້າຍສຸກລາວບໍ່ເຄີຍມາ. ຫາກໍເຄີຍມາ. ຢູ່ໃສເຮືອນເຈົ້າ? ຢູ່ນີ້. ຫຼັງນີ້. ຢູ່ຈັກຄົນນາງ? ເຮືອນພໍ່ເຖົ້າ. ນີ້ເຄີຍຂຶ້ນຢູ່ເຮືອນພໍ່ເຖົ້ານີ້. ເຄີຍຂຶ້ນດົນເຕີບລະ. ໄປ ດຽວເຮົາເລາະເບິ່ງບ້ານເພິ່ນໜ້ອຍໜຶ່ງປະ. ໄປກັນເດີນ້ອງເດີ. ໄປເດີ. ໂອ້ ທາງເຂົ້າບ້ານເຈົ້ານີ້ຄັກຫຼາຍ. ຄັນມີຜູ້ບ່າວຢາກມາລົມສາວນີ້ ຮຽບຮ້ອຍ. ຍາມຝົນບໍ່ມາໄກເລີຍເນາະ. ເຫັນບໍ່ ບ້ານເພິ່ນນະ ບ້ານເພິ່ນຊິມີຫ້ວຍນ້ອຍໆ ຫ້ວຍໜຶ່ງ. ນີ້ ບ່າວຕຽງເຄີຍຂຶ້ນຫຼິ້ນຢູ່ເຮືອນເພິ່ນເທື່ອໜຶ່ງ. ສະບາຍດີ. ຈື່ກັນໄດ້ຢູ່ບໍ່? ຈື່ດຽວໄດ້ຢູ່ບໍ່? ແນວບໍ່ມາຫາດຽວຈັກເທື່ອກໍບໍ່ຈື່ກັນເນາະ. ເອົາ ງົວນີ້ໄດ້ໃໝ່ບໍ່ນີ້? ໄດ້ກິນນ້ອງມັນຢູ່ບໍ່? ຊື້. ເລາະເບິ່ງບ້ານເຈົ້າກ່ອນເດີພໍ່ເດີ. ແລ້ວຈັ່ງກັນຂຶ້ນມາຫຼິ້ນນຳໜ້ອຍໜຶ່ງ. ເຈົ້າ ເຈົ້າ. ຊ້າງສົກ ພີ່ນ້ອງເອີຍ ເປັນຄຸ້ມໜຶ່ງທີ່ລີ້ຢູ່ກາງປ່າກາງດົງເນາະ. ກະດົນເຕີບແລ້ວທີ່ບ່າວຕຽງຄຳບໍ່ໄດ້ມາຢ້ຽມຢາມຖາມຂ່າວເພິ່ນ. ງວດນີ້ກະຖືວ່າເປັນໂອກາດດີທີ່ໄດ້ມີໂອກາດມາຢ້ຽມຢາມພີ່ນ້ອງຊາວບ້ານຊ້າງສົກ. ສຳບາຍດີ. ໂອ້ ຄ່ຳລິດ. ຢູ່ຈັກຄົນເດ້? ຄົນໄປມາອາບນ້ຳແລ້ວ. ໄປອາບນ້ຳເບິດແລ້ວ. ອາບນ້ຳແລ້ວ. ໄປອາບນ້ຳເບິດແລ້ວພີ່ນ້ອງເອີຍ. ໄປເລາະຕໍ່ ເລາະຕໍ່ຄຸ້ມຊ້າງສົກເຮົາ ເລາະໃຫ້ມັນຈົບເລີຍ. ເບິ່ງ ເຮືອນກໍຊິມີຢູ່ປະມານ 14 15 ຫຼັງຄາເຮືອນລະຢູ່ໃນນີ້ ກໍບໍ່ໄດ້ຫຼາຍປານໃດເນາະ. ອໍ ເຮືອນຫຼັງນັ້ນທີ່ບ່າວຕຽງຄຳຂຶ້ນສຸດກ່ອນເນາະ ແມ່ນເຮືອນຫຼັງພຸ້ນ ຫຼັງແຈນັ້ນ. ໂອ້ ເພິ່ນລົງມາເບິ່ງ. ໄປເບິ່ງຈຸດເພິ່ນໃຊ້ນ້ຳ ຊົມໃຊ້ນ້ຳຈັກໜ້ອຍໜຶ່ງບໍ່ສຸກ. ນີ້ ຢູ່ແຈທາງນີ້ ນີ້ ໄປເບິ່ງຈຸດເພິ່ນໃຊ້ນ້ຳວ່າເພິ່ນເອົານ້ຳຢູ່ໃສມາໃຊ້. ດຽວເຮົາຊິໄປເບິ່ງ ເພິ່ນໄປຕັກໄປຫາບມາ. ໂອ້ ຄ່ຳລະພີ່ນ້ອງ ມາຮອດຄ່ຳ ຄ່ຳລິດເລີຍ. ອຶບ ອຶບ ເອົາ ຄືບໍ່ຊອຍດຽວ? ຮະ? ຄືບໍ່ຊອຍກັນ? ບັກອ້າຍນ້ອຍໆນີ້. ໂອ້ ໄປເບິ່ງຢູ່ໃສ ອັນຈຸດອັນນະຫາ ຈຸດໃສ່ນ້ຳຫາ ຢູ່ໃສ? ຈຸດໃສ່ນ້ຳອັນໃດ? ເອີ ບໍ່ໃຊ່ນ້ຳໂຕມາແຕ່ບ້ານໃຫຍ່ ພຸ້ນ ເຂົາເຈົ້າໄປອາບໄປຫຍັງນີ້ນະ. ເອີ ນີ້ໆ ຫ້ວຍນ້ອຍໆ ນີ້ໆ. ເອີ ເອີ ທົກບໍ່ມີນ້ຳໃດ. ໂອ້ ນ້ຳບໍ່ມີຢູ່ນີ້ເນາະ. ເອີ ບໍ່ມີ. ເອີ ເບິ່ງ ລົງມາເບິ່ງດູ ມາເລົ່າປັນດຽວຟັງເລີຍດູ. ມັນເປັນແນວໃດມັນຈັ່ງບໍ່ມີນ້ຳ? ມັນບໍ່ມີສາຍນ້ຳ. ຂຸດນ້ຳຫ້ວຍນ້ຳຫ້າຍໄປຊັ້ນເລີຍ. ບໍ່? ເອີ ເຮັດໄຖກໍຍັງມັນບໍ່ມີນີ້ ບໍ່ມີນ້ຳລ້າງນີ້. ມັນຍາກເທົ່າແຕ່ນ້ຳແມ່ນບໍ່? ຢູ່ຈຸດນີ້ນະ ຄັນວ່າມີນ້ຳແລ້ວກໍສະບາຍເນາະ. ສະບາຍ. ເອົານ້ຳລິນນີ້ ຄັນເອົາມານີ້ຮອດບໍ່? ມາພີ້ ມາຢູ່ພີ້ ຢາກຊິຖາມນີ້. ເອີ ຢູ່ຫວ່າງນີ້ລະ. ຄັນສົມມຸດວ່ານ້ຳລິນນີ້ນະ ເຮົາສາມາດຕໍ່ມາໄດ້ບໍ່? ໄດ້. ຈັກແມັດຈັ່ງຮອດ? ໂອ້ 50 ປາຍແລ້ວ 60 ພຸ້ນແຫຼະ. 60 ແມັດ. ເອີ ຊື້ທໍ່ ສົມມຸດທໍ່ດຳມາ ຈັກເປັນ 100 ພຸ້ນແຫຼະເຮີ້ຍ. ຫັ້ນ ໝົກ 200 ພຸ້ນແຫຼະ. ຫັ້ນ ໃຊ່ໆ 200 ແມັດ. ຕໍ່ນີ້ຕ້ອງຕໍ່ຢູ່ໃສ? ເອີ ຕໍ່ບ່ອນເຂົາອ່າງໂຕນີ້ແຫຼະ. ເຂົາຕັ້ງຢູ່ຫັ້ນເດ້ ຫ້ວຍບ່ອນອ່າງຫັ້ນເດ້ ອ່າງເດ້ ມີແຕ່ນ້ຳກາຍເລີຍຢູ່ບ້ານນີ້ ນ້ຳກາຍໄປພຸ້ນເລີຍ. ແລ້ວອັນສົມມຸດວ່າເຮົາມີທໍ່ນີ້ໄປເຈາະເອົາຢູ່ຫວ່າງໃດ? ຈັ່ງໃດ? ດອນຫັ້ນແຫຼະ ດອນຫັ້ນແຫຼະ. ສົ້ນບ້ານນີ້ບໍ່? ເອີ ຫຼືວ່າຢູ່ອ່າງພຸ້ນເລີຍ? ບໍ່ ຢູ່ນີ້ກໍໄດ້ ຢູ່ນີ້. ໄປເບິ່ງ ພາເຮົາໄປເບິ່ງ ໄດ້ບໍ່? ໄດ້ນະ. ໄປ ພາເຮົາໄປເບິ່ງ ເຮົາຢາກເຫັນ. ບາງເທື່ອພັດມີຜູ້ຢາກຊື້ທໍ່ມາໃຫ້. ເອີ ຄັນຕໍ່ເຂົ້າມາແລ້ວໄດ້ໃຊ້ເບິດບ້ານບໍ່? ເອີ ໄດ້ໃຊ້ໝົດບ້ານແຫຼະ. ເອີ ຈັກເຮືອນຢູ່ນີ້? 11 ຫຼັງຄາພຸ້ນແຫຼະ. ອໍ 11 ຫຼັງຄາ. ເອີ ເອົາມາແລ້ວຊິເອົາມາລົງຈຸດໃດ? ເອົາລົງຫັ້ນແຫຼະ ດອນຫັ້ນແຫຼະ ປະຢູ່ຫັ້ນແຫຼະ. ເອົາ ໄປເບິ່ງກ່ອນພີ່ນ້ອງເອີຍ. ທຸກຍາກແທ້ໃດເຈົ້ານາຍເອີຍ ບ້ານ ຄັນວ່າບໍ່ມີນ້ຳນີ້ເນາະ. ເອີ ຄັນວ່າມີນ້ຳແລ້ວໄຄແດ່ແມ່ນບໍ່? ເອີ ໄຄແດ່ ມັນງ່າຍແດ່ ມີນ້ຳ. ເອົາ ໃຫ້ເພິ່ນພາໄປເບິ່ງ. ເຈົ້າຊື່ແນວໃດເກາະ? ທ້າວໂພ. ທ້າວໂພ. ເອີ ຜູ້ໃດເປັນຫົວໜ້າຄຸ້ມນີ້? ເປັນໜ່ວຍໃດ? ເອີ ອັນເດີ ໃສຫວ່າງໃດເພິ່ນໃສ່ນ້ຳຫະ? ໂຕນີ້ນ້ຳຫວ່າງໂຕຫັ້ນນະ ມັນບໍ່ຮອດກະເລີນີ້. ຈັກໜ້ອຍກໍເບິດ. ຈັກໜ້ອຍກໍໝົດແຫຼະ. ອັນນີ້ບໍ່ ອັນໃສຫະ? ເຂົາເຈົ້າອາບ ມາອາບຢູ່ໃສ? ອາບຢູ່ນີ້ແຫຼະ. ອາບຢູ່ນີ້? ເອີ ຢູ່ພຸ້ນ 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 ໂຕພຸ້ນ. ເອີ ເອີ ບ່ອນນັ້ນເນາະ. ເອີ ໂອ້ ມາອາບຢູ່ຫ້ວຍອັນນີ້. ເອີ ນ້ຳມັນກໍມິດແລ້ວນີ້ແຫຼະ. ຢູ່ຫວ່າງໃດ? ແຖວນີ້ເລີຍ ເທິງພຸ້ນຕິ? ເອີ ເທິງພຸ້ນແຫຼະ. ໂອ້ ດຽວຂຶ້ນເບິ່ງ. ໂອ້ ເສຍດາຍເນາະ ເພິ່ນອາບເບິດລະພີ່ນ້ອງເອີຍ. ເພິ່ນເມືອເບິດລະ. ໂອ້ ຢູ່ນີ້ຫວ່າງອັນນີ້. ໂອ້ ເພິ່ນຕັນເອົາ ຕັນເອົາຫວ່າງອັນນີ້. ກິນກໍຢູ່ນີ້. ໂອ້ ກິນກັບຫາບກໍຢູ່ນີ້. ໂອ້ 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 ໂອ້. ເອົາ ດຽວເຮົາໄປເບິ່ງຈຸດທີ່ສາມາດຕໍ່ນ້ຳໄດ້ຈັກໜ້ອຍໜຶ່ງພີ່ນ້ອງ. ດູຊິ ມັນກໍໝົດແຫຼະ. ໂອ້ ນ້ຳສ້າງນີ້ໄດ໋. ເອີ ນ້ຳສ້າງນີ້ ລາວຂຸດເລິກປານໃດ? ໝ່ອງ 5 ແມັດນີ້ແຫຼະ. 5 ແມັດ 6 ແມັດນີ້ ບັດ 6 ແມັດມີ ຫີນດານ ຫີນດານອີກ. ໂອ້ 5-6 ແມັດ. ເອີ ໂອ້ 5-6 ແມັດກໍແຫ້ງເນາະ. ສະແດງວ່ານ້ຳແຖວນີ້ມັນແຫ້ງ. ຮອດຍາມເດືອນ 4 ເດືອນ 5 ມັນແຫ້ງ. ເອີ ມັນແຫ້ງ. ຈັກເດືອນທີ່ຂາດນ້ຳແທ້ ໆ? ເດືອນ 5 ເລີຍ ຖືວ່າ ແຫ້ງ ແຫ້ງກິດເລີຍເນາະ. ມີແຕ່ເຮັດຄືອັນກົບນ້ຳນີ້ແຫຼະ ກິນນ້ຳຍ່ຽວດຽວ ເຈົ້າຕັກຢູ່ຫັ້ນ ຂຸດນ້ຳສ້າງຢູ່ຫັ້ນ. ເອີ ອັນ ຕາບອາບຢູ່ຫັ້ນ. ເອີ ກໍທຳມັນເດືອນ 6 ມາຕົກແລ້ວ. ເອີ ໄຄແລ້ວ ໄຄແດ່ເນາະ. ເອີ ສະດວກແລ້ວບັດນີ້. ເອີ ແຕ່ວ່ານ້ຳລິນນີ້ລະມີຢູ່ເນາະ? ມີ. ເອີ ຄັນເຮົາມີທໍ່ຕໍ່ເຂົ້າມາເນາະ. ເອີ ໂອ້ ເສຍດາຍບໍ່ໄດ້ຖືອັນໄມ້ແມັດນັ້ນມາເນາະ ບໍ່ສຸກເນາະ. ເອີ ດຶງໄປເລີຍ 11 ຫຼັງຄາເຮືອນ. ເອີ ຢູ່ພຸ້ນເດ້. ເອີ ຢູ່ຄຸ້ມນີ້. ເອີ ເອົາໄປເບິ່ງ ໄປເບິ່ງຈຸດທີ່ເພິ່ນເວົ້າວ່າສາມາດຕໍ່ໄດ້. ບາງເທື່ອບ່າວຕຽງຂໍນຳຜູ້ຫຼັກຜູ້ໃຫຍ່ໄດ້ຫັ້ນນະ. ຂໍທໍ່ຂໍຫຍັງເນາະ. ມາແລ້ວກໍຊາວບ້ານພາກັນ. ໂອ້ ເຈັບຫົວເຂົ່າອີກ. ນັ້ນ ເຫັນບໍ່? ຄືເດ້ ລຽບຮ້ອຍ. ຜູ້ພາໄປກໍໄດ້ ນ້ຳມັນໂຄ້ຍເບິດລະ. ນ້ຳມັນໂຄ້ຍເບິດແລ້ວ. ເອົາ ຄ່ອຍໄປ ຄ່ອຍໄປ. ອັນຫ້ວຍທີ່ເຂົ້າມາບ້ານເຮົາຫັ້ນກະແຫ້ງເລີຍແມ່ນບໍ່? ເອີ ຫຼືວ່າຍັງມີນ້ຳຢູ່? ແຫ້ງແລ້ວຫັ້ນນະ ເພາະຢູ່ພຸ້ນບໍ່ຍັງ. ມັນຍັງແຕ່ຢູ່ເທິງພຸ້ນ. ເອີ ຢູ່ເທິງພຸ້ນເດ້. ເອີ ຢູ່ນີ້ລະມັນຂາດໄປຫັ້ນ. ມີຈັກຄົນຢູ່ຄຸ້ມນີ້? ອັນນີ້ນະ ເອີ ໄລ່ໝົດທັງມວນແລ້ວ ອັນ 22 ຫຼັງຄາ. ໂອ້ ທາງນອກພີ້. ເອີ ທາງແຄບມາເຜືອກພາກຫ້ວຍມາພີ້ ແລ້ວເອີ້ນປັນກຸ່ມໜຶ່ງ. ໂຕກຸ່ມທາງນີ້ແຫຼະອຶດນ້ຳເນາະ. ເອີ ກຸ່ມທາງນີ້ແຫຼະ ທາງນີ້ໃຄເດ້ ມັນເກີຫ້ວຍ ມັນເກີຫ້ວຍ. ແຕ່ຄຸ້ມໃນເຮົາ 11 ຫຼັງຄາເນາະ. ເອີ 11 ຫຼັງຄາ. ມີຈັກຄົນ 11 ຫຼັງຄານີ້? ຮະ? ມີປະມານຈັກຄົນ 11 ຫຼັງຄານີ້? ໂອ້ ໄລ່ກໍໝ່ອງ 40 50 ປາຍພຸ້ນແຫຼະ. 50 ປາຍຄົນ. ເອີ ບໍ່ເທື່ອກໍ 60 ພັນ 60 ຄົນພຸ້ນກໍຢາກ. ເພາະວ່າເຮືອນສີ່ເຮືອນຫ້າກໍມີເນາະ. ເຮືອນຫ້າ ເຮືອນຫົກ ເຮືອນເຈັດ ເຮືອນແປດ ເຮືອນເກົ້າ ເຮືອນ 10 ກໍມີ. ເອົາ ພີ່ນ້ອງ ເຮົາໄປນຳໄປເບິ່ງ. ພັກອີກລອບສອງ. ຜູ້ພາໄປເບິ່ງກະບໍ່ຢາກໄຫວນຳຫົວເຂົ່າແລ້ວເດ້. ຍ່າງກໍໄດ້ ແຕ່ສູ້ຊົນເພື່ອຢາກໃຫ້ບ່າວຕຽງໄດ້ເຮັດເດ້ພີ່ນ້ອງນີ້. ເອີ ເຮັດໃຫ້ລູກຫຼານສະດວກແລ້ວ. ເອີ ເຮັດໄດ້. ໂອ້ ຮອດເດືອນ 5 ແຫ້ງເນາະ ວັງນີ້ເນາະ. ໂອ້ ຂ້າມໄປພຸ້ນບໍ? ເອີ ຂ້າມໄປພຸ້ນອີກ. ໂອ້ຍ ເຮົານີ້ຊິໄດ້ໄຕ່ຕາມຂີ້ຫີນນີ້ແຫຼະນີ້. ໂອ້ ພີ່ນ້ອງ ເອົາ ດຽວເຈີກັນຢູ່ພຸ້ນເລີຍຊະ. ອໍ ຕໍ່ຢູ່ນີ້ເລີຍ. ເອີ ໂຕນີ້ມັນທໍ່ P50 ທໍ່ P50 ເນາະ ຈາກນີ້ສາມແຍກໃສ່. ເອີ ໂອ້ ມັນຈັກແມັດເນາະ ຈັກຮ້ອຍແມັດເນາະ. ໄປ ເຮົາຍ່າງໂຍບໄປເລີຍເນາະ ເຮົາໂຍບເອົາແບບບູຮານເນາະ. ເອີ ວ່າມັນຊິຈັກໂຍບ. ເຈົ້າໄດ້ໂຍບເດີ ເຮົາໂຍບບໍ່ໄດ້. ເຮົານີ້ນະຊິໂຍບນີ້. ເອີ ໂຕນີ້ໄປໂຍບກໍໄດ້ນີ້. ເອີ ຊິວັດແທກເບິ່ງ ມັນໃນມືຖືເຮົາມັນມີຕົວວັດບໍ່? ຈັກອັນໜ່ວຍອະ? ຊ່າງວ່າ ຮະ? ມັນອາດຈະ ໝົດໜ່ວຍລະ. ຢູ່ຈຸດນີ້ເດີພີ່ນ້ອງ. ໂຍບເວລາໄດ້ໂດດຕໍ່ໂດໃຫ້ໜ່ອຍໜຶ່ງ ເຈລະໄມ້ຊິ ແລ້ວກັນຊິໂຍບ ແລະ ເຕີ 100 ແມັດນີ້ ຫຼື 200 ອະ. ເອີ ເອີ ໜ້າຈະສອງໂຄ້ງ 200 ປາຍ. ເອີ 100 200 ເນາະ. ແຕ່ ສອງໂຄ້ງ ໂຄ້ງລະ 100 ຫັ້ນນະ ສອງໂຄ້ງໜ້າຈະຮອດ ສອງໂຄ້ງໜ້າຈະຮອດພີ່ນ້ອງ. ໂຄ້ງໜຶ່ງກະ ໂອ້ ໂຄ້ງໜຶ່ງກະ 3 ລ້ານປາຍພຸ້ນນະ. ອ່ະ ໂອເຄ ໂອເຄ ເຂົ້າໃຈລະພີ່ນ້ອງເອີຍ. ມັນຊິບໍ່ກວ່າບໍ່? ລອງໂຍບເບິ່ງດູ ນັບເບິ່ງດູ ນັບບາດຍ່າງກໍໄດ້ ນັບບາດຍ່າງກໍໄດ້ບໍ່ສຸກ? ຮະ? ນັບບາດຍ່າງເອົາ. ເອີ ອະໄລປະມານນີ້ ບາດຍ່າງເທົ່ານີ້ນະ. ເອີ ນັບບາດຍ່າງເອົາ. ເອີ ປະມານວ່າຍ່າງບາດຍ່າງລະແມັດນະ. ເອີ ນີ້ ນັບໄປໂລດ. ພີ່ນ້ອງເອີຍ ກິນເຂົ້າກັບຫຍັງ? ເຈົ້າວ່າກັບຫຍັງເຮີ? ຕຳບັກຫຸ່ງ. ວ້າວ ເບິ່ງ ເບິ່ງດູ ຜູ້ນີ້ຄືຄຳເຍີແທ້ເຮີ້ຍ. ໂອ້ຍ ສະອອນເດ້ ພາເຂົ້າແລງ ອີ່ມເບິດແລ້ວເນາະ ທາງນັ້ນເນາະ. ເອີ ອີ່ມແລ້ວຄືບໍ່ຢາກນີ້ເນາະ. ເອີ ທຳມະດາ ຜູ້ໃດກໍອີ່ມແລ້ວຄືບໍ່ຢາກນີ້. ໂອ້ຍ ລົດອັນນີ້ກໍຄັກຂະໜາດ ລົດແຕ່ງ ຂວັນໃຈລົດແຕ່ງ. ເອົາ ພາເຂົ້າແລງແລ້ວນີ້ພີ່ນ້ອງ ພາເຂົ້າ ຍ້າຍກໍຍ້າຍບໍ່ໄດ້ ຈຳຜີເມືອງ ຈຳອີ່ຫຍັງຢູ່ນີ້. ເອີ ພີ່ນ້ອງເອີຍ ນີ້ລະ ວັດທະນະທຳ ຮີດຄອງປະເພນີ ນີ້ຫັ້ນເນາະ. ເອີ ບໍ່ມີຜູ້ອື່ນຜູ້ໄກມາ ກໍເລີຍຍ້າຍໄປໃສບໍ່ໄດ້. ເອີ ກໍເຂົ້າໃຈເພິ່ນຢູ່ພີ່ນ້ອງເອີຍ. ແຕ່ລູກແຕ່ຫຼານໝົດເລີຍຢູ່ຫັ້ນນະ ອອກເຮືອນນັ້ນນະ. ມາລະ ເອີຍ ຊັດ. ເອີ ເອົາ ເບິ່ງພີ່ນ້ອງເອີຍ ຫຼັງຈາກທີ່ເຮົາໄປເບິ່ງອັນ ເພິ່ນຂໍ ຢາກຂໍນ້ຳຫັ້ນນະ ແລ້ວກໍເລີຍອັນ ເພິ່ນຕ້ອງ ນາຍນັ້ນແຫຼະ ເພື່ອ ດຽວຄວາມ ທຸກຄວາມຍາກ ຢາກໃຫ້ເບິ່ງ ຢາກໃຫ້ເບິ່ງນຳກັນນະວ່າເພິ່ນໃຊ້ຊີວິດປະຈຳວັນແບບໃດ. ໂອ້ຍ ຢ່າຟ້າວຍ່າງໄປເນາະ ຖ້າດຽວນະບໍ່ ກ້ວຍຕະຍະນະ ກ້ວຍພວກນັ້ນນະ ປ້ອງເອົາມາດິນນະ ຄືຟ້າວແທ້ເນາະ ເນາະ. ໂອ້ ຫາບຄູ່ມື້ເລີຍບໍ່ແມ່? ຄູ່ມື້ເລີຍແຫຼະ ອາບແລ້ວກໍຫາບເມືອເນາະ. ໂອ້ ຕອນນີ້ລະຍັງມາຫາບເອົາຢູ່ຫ້ວຍນີ້ ທຸກເຮືອນເລີຍບໍ່ມາເອົາຢູ່ນີ້? ທຸກເຮືອນເລີຍແຫຼະ. ໃຊ້ຮອດເດືອນເດ້ນີ້. ໂອ້ຍ ເດືອນໜ້າກໍ ເດືອນໜ້າກໍແຫ້ງແລ້ວເນາະ. ກໍບໍ່ດີນະ ຊິໄດ້ມາເບິ່ງເດ້ ມາເບິ່ງພີ່ນ້ອງ ບ່ອນທີ່ເພິ່ນມາຫາບເອົານ້ຳ. ອັນນີ້ປານຝາຍເອົາຢູ່ນີ້ ອາບກໍອາບຢູ່ນີ້ເລີຍ. ອາບກໍອາບຢູ່ນີ້ເລີຍ ຕັກ ຕັກຢູ່ນີ້ເລີຍ. ໂອ້ ໄດ້ຕັກເອົາຢູ່ນີ້ເນາະ. ຕັກເອົາເລີຍ ຕັກໃນນີ້ອະ ໃນເລີຍ. ຄືວ່ານ້ຳມັນໄຫຼປານໄວ້ໃນນີ້ແຫຼະ. ອາບກໍແມ່ນຮ່າຍໃສ່ຄຸ ແລ້ວກໍອາບຢູ່ນີ້. ບໍ່ເລີຍ ອາບເລີຍເລີຍ ອາບເລີຍ. ຕັກອາບເລີຍແມ່ນບໍ່? ຕັກແລ້ວອາບເລີຍ ຕັກແລ້ວອາບເລີຍເນາະ ນ້ຳມັນໄຫຼລົງມາແຕ່ເທິງເດ້. ພີ່ນ້ອງ ເພື່ອຊິໄດ້ນ້ຳໃຊ້ ໂອ້ຍ ເປັນນ້ຳຫ້ວຍ ເດືອນໜ້າກໍເບິດແລ້ວເນາະ. ເດືອນໜ້າກໍໝົດ ບັດແລ້ວໄປເອົາຢູ່ໃສບັດນີ້? ພຸ້ນແຫຼະ ຫ້ວຍເຍີພຸ້ນແຫຼະ ຫ້ວຍເຍີທາງເຂົ້າມາພຸ້ນ. ປາ ໄກໄປຕື່ມອີກ. ປາ ພຸ້ນແຫຼະ ແລ້ວແຫ້ງອີກບໍ່ ຫ້ວຍນັ້ນກໍໄດ້? ແຫ້ງແຫຼະ ຫ້ວຍຫັ້ນ ເດືອນ 5 ແຫ້ງອີກ. ແລ້ວໄປເອົາຢູ່ໃສບັດນີ້? ໂອ້ ເຮັດນ້ຳສ້າງນ້ອຍໆ ເຮັດທຳນີ້ບໍ່? ພໍໄດ້ ເອົາວະ ພໍໄດ້ໃຊ້ເນາະ. ມີບໍ່ເດືອນທີ່ຂາດນ້ຳເລີຍ ບໍ່ມີນ້ຳໃຊ້ເລີຍ ມີບໍ່? ມີແຫຼະ ເດືອນ 5 ເດືອນ ໂອ້ ເດືອນ 5 ນີ້ຂາດຄັກເລີຍເນາະ. ຂາດຄັກເລີຍ ເດືອນ 5 ນີ້ແຫຼະ. ໂອ້ ມີເລີຍແຫຼະ. ໂອ້ ແລ້ວມາຫາບເອົາຢູ່ນີ້ ມາອາບຢູ່ນີ້ ແລ້ວກໍຫາບ ກິນກໍກິນນ້ຳນີ້ເລີຍບໍ່? ກິນນ້ຳນີ້ແຫຼະ. ເອົາເມືອຕົ້ມບໍ່? ບໍ່ແຫຼະ ບໍ່ໄດ້ຕົ້ມ ບໍ່ໄດ້ຕົ້ມເລີຍ ກິນເລີຍ. ອໍ ເຫັນເລີຍ. ທຸກຄົນຄືມາເອົານ້ຳຢູ່ຫ້ວຍນ້ອຍໆ ອັນນີ້ເມືອໃຊ້ເນາະ. ຕາມທີ່ພວກເຮົາສຳຫຼວດຍ່າງ ສຳຫຼວດເບິ່ງຄ່າວໆ ຫັ້ນນະພີ່ນ້ອງ ກໍຖ້າວ່າຊື້ທໍ່ຕໍ່ຈາກນ້ຳລິນມາໃຫ້ເພິ່ນນີ້ກໍຊິປະມານຫ້າໂຄ້ງ ປະມານ 400 ຫາ 500 ແມັດ ແມ່ນຮອດບ້ານເນາະ ຮອດບ້ານກໍຖືວ່າໄດ້ໃຊ້ຈົນເບິດ. ຢູ່ນີ້ຈະມີຢູ່ 11 ຫຼັງຄາເຮືອນ ມີຢູ່ 11 ຫຼັງຄາເຮືອນ ຮອດ 60-70 ຄົນພຸ້ນບໍ່ເນາະ ປະມານນັ້ນພຸ້ນແຫຼະເນາະ. ປະຊາກອນເພິ່ນ 11 ຫຼັງຄາເຮືອນ ກໍຊິມີຢູ່ 13 14 ຄອບຄົວພຸ້ນບໍ່ຢູ່ນີ້ນະ. ໄດ້ໄປອາບນ້ຳຢູ່ຫັ້ນ ແລ້ວກໍຫາບມາ. ແຕ່ວ່າຍາມນີ້ນີ້ຖືວ່າໄປຕັກຢູ່ນີ້ນີ້ຍັງສະບາຍແລ້ວເນາະແມ່ເນາະ. ສະບາຍແລ້ວ ເດືອນ 4 ເດືອນ 5 ກໍຕັກຫ້ວຍພຸ້ນແຫຼະ ຕັກຫ້ວຍພຸ້ນອີກ. ໄປໄກກວ່າອີກ ເອົາລົດໄຖແລ້ວເນາະ ຜູ້ມີລົດໄຖກໍໄດ້. ຜູ້ມີກໍຫາບໃນ ຜູ້ບໍ່ມີກໍ ໂອ້ໂຫ ຫາບເປັນກິໂລ 2 ກິໂລແມັດ ພີ່ນ້ອງເອີຍ ເພື່ອຊິໄດ້ມາ ຮອດກໍເລີຍ ຮອດເຮືອນພຸ້ນນະນີ້ ຂຶ້ນເລີຍ. ປາດ ນີ້ແຫຼະ ທົກໃນນີ້ແຫຼະ ຫາບເອົາແຫຼະ ມາໃຊ້ເນາະ ຫາບໜຶ່ງກໍໄດ້ໃຊ້ດອກໜ້ອຍໜຶ່ງ ມື້ໜຶ່ງກໍຊິຫາບຮອດສີ່ຫ້າເທື່ອພຸ້ນແລ້ວນີ້. ນີ້ແຫຼະ ຍັງມີລູກມີຫຼານ ກໍບໍ່ມີລູກ ບໍ່ມີລູກບໍ່ມີຫຼານ ເຖົ້າສ່ຳໃດກໍໄດ້ຫາບໄປຊີ້ແຫຼະເນາະ. ເຖົ້າກໍຫາບດຽວນີ້ແຫຼະ. ເອົາ ພີ່ນ້ອງເບິ່ງນຳກັນ ກັບວິຖີຊີວິດເນາະ ຄວາມ ເພິ່ນກໍຍັງລຳບາກແຕ່ນ້ຳນີ້ແຫຼະ. ແຕ່ຖ້າໄດ້ທໍ່ປະມານ 500 ແມັດ ເບິດບ້ານນີ້ກໍຊິສະບາຍຂຶ້ນ. ໂອ້ ກິນອັນນີ້ເລີຍ ນ້ຳນີ້ເລີຍ. ກິນນັ້ນແຫຼະ ຮ່າຍໃສ່ອັນອຸອັນນີ້. ຮ່າຍໃສ່ອຸ ກິນແຫຼະ ບໍ່ໄດ້ຕອງ ບໍ່ໄດ້ຫຍັງເລີຍ. ບໍ່ຕອງ ຖ້າກິນເລີຍ. ໂອ້ຍ ໂອ້ ກໍໃສຈິງລິງຢູ່ເດ້ເນາະ ບັດເອົາມາໃສ່ນີ້ກໍ ກິນເລີຍແຫຼະ. ຄັນມີໝໍ້ກອງນີ້ກໍຍັງໄຄ. ເອົາ ພີ່ນ້ອງ ກໍໃຫ້ພີ່ໃຫ້ນ້ອງໄດ້ເບິ່ງວິຖີຊີວິດຂອງພີ່ນ້ອງຊາວຄຸ້ມໜ່ວຍຊ້າງສົກ ຄຸ້ມນາດ່ານ ບ້ານທົ່ງ ເມືອງນາກາຍ ແຂວງຄຳມ່ວນ ກະປະມານນີ້. ເມື່ອຍເນາະແມ່ເນາະ ໄປຫາບມາເນາະ ເພາະອາຍຸກະຫຼາຍ ແຮງພັດນ້ອຍ ນະ ແທນທີ່ຊິອາຍຸຫຼາຍແລ້ວ ແຮງຊິຍັງຫຼາຍ ບໍ່ແມ່ນເນາະ. ມາແຕ່ທາງສວນມັນພຸ້ນແຫຼະ ເມື່ອກີ້ນີ້ແຫຼະ ເມື່ອຍແຫຼະ. ບາງເທື່ອລະໄປສວນມັນມາ ລະໄປຫາບເອົາຫ້ວຍຢູ່ພຸ້ນມາເລີຍ ເຕະເອົານ້ຳເຂົ້າມາເລີຍ. ໂອ້ ສວນມັນກະອຶດນ້ຳ ພຸ້ນກະດີ ເອົາ ໄປຫາບນ້ຳກິນ. ພີ່ນ້ອງເອີຍ ກະຄັນວ່າ ແທ້ແຫຼະ ຄັນວ່າບ່າວຕຽງຄຳຫາກລະດົມຊື້ທໍ່ໃຫ້ເພິ່ນໄດ້ 500 ແມັດນີ້ ກະດຽວຊິໄປຄິດໄລ່ເບິ່ງວ່າມັນຖືກເທົ່າໃດເນາະ. ຖ້າບ່າວຕຽງບໍ່ພໍຊິມາຫາເດີ. ສົມມຸດວ່າມັນບໍ່ພໍຈຳນວນໃດໜຶ່ງ ຊາວບ້ານອອກຊ່ອຍ ໄດ້ຢູ່ເນາະ. ໄດ້. ສົມມຸດວ່າ 15 ລ້ານ ບ່າວຕຽງຄຳໄດ້ 10 ລ້ານ ແບບຊີ້ນະ. ແລ້ວຊາວບ້ານລະໂຮມກັນ 5 ລ້ານ ແບບຊີ້ ໄດ້ຢູ່ເນາະ. ໄດ້ ຕາມເບິ່ງນະ. ໄດ້. ຄ່ອຍອັນນຳດຽວ ຖ້າວ່າພໍເລີຍແລ້ວກະຊິບໍ່ເກັບ. ຄັນວ່າມັນອັນບໍ່ພໍເນາະ ມັນບໍ່ພໍກະປະກອບນຳດຽວ. ບໍ່ພໍດຳເລັກດຳນ້ອຍນະ ບໍ່ພໍດຳເລັກດຳນ້ອຍ ແລ້ວກະວ່າກັນ. ສົມມຸດວ່າ 10 ເຮືອນ ເຮືອນລະ 2-3 ແສນ ແບບຊີ້ກະໜ້າຈະຊ່ອຍໆກະໄດ້ ຜູ້ຫຼາຍກະກວມຜູ້ນ້ອຍແດ່. ປະມານນັ້ນພີ່ນ້ອງ. ເອົາ ເປັນກຳລັງໃຈໃຫ້ເພິ່ນພີ່ນ້ອງເອີຍ ຢາກໃຫ້ເພິ່ນໄດ້ນ້ຳໃຊ້. ເອົາ ພີ່ນ້ອງ ອັນນັ້ນກະຖືວ່າເປັນຊີວິດປະຈຳວັນຂອງເພິ່ນເນາະ ວິຖີຊີວິດຂອງພີ່ນ້ອງຊາວຊ້າງສົກ ເປັນໝູ່ບ້ານນ້ອຍໆໜຶ່ງພີ່ນ້ອງເອີຍ ທີ່ຢູ່ຕາມປ່າຕາມດົງ ຢູ່ຊົງທາງໃນພີ້ເລີຍແຫຼະ. ແຕ່ກ່ອນບ້ານນີ້ກະຊິເປັນບ້ານປະຫວັດສາດອີກບ້ານໜຶ່ງ. ປະຫວັດສາດ. ຢາກໜີປະກະໜີບໍ່ໄດ້ ເພາະວ່າແຕ່ກ່ອນນີ້ ຈຸດນີ້ຈະເປັນຈຸດຫຼອມອາວຸດ. ຈຸດຫຼອມອາວຸດໃຫ້ກັບອັນນ່າ ເຈົ້າເພັດສະຫຼາດເນາະ. ເຈົ້າເພັດສະຫຼາດເພື່ອ ຖືວ່າບ້ານໂຕນີ້ລະບ້ານເກີດກ່ອນໝູ່ລະບ້ານໂຕນີ້. ແມ່ນ ຈຸດນີ້ຊິສົ່ງອາວຸດໄປປ້ອມປາການ ຫຼືວ່າຢູ່ວັດບ້ານເມືອງຫຼວງຫັ້ນນະ. ແມ່ນໆ ຈຸດນັ້ນແຫຼະ. ແມ່ນບໍ່ພໍ່ ລູກເວົ້າຖືກບໍ່? ແມ່ນໆ. ຢູ່ຈຸດນີ້ເພິ່ນເຮັດຫຍັງ? ເພິ່ນຕີມີດຕີດາບບໍ່ ຫຼືວ່າຈັ່ງໃດ? ຢູ່ບ້ານເຮົານີ້ ຕີດາບ ຕີດາບບໍ່? ດາບຫຍັງ? ອັນນ່າ ສົ່ງໄປອັນນີ້ນະ ເຮັດຫຍັງກັບອັນເຈົ້າເພັດສະຫຼາດເດ້ ຄ້າຍເຈົ້າເພັດສະຫຼາດຫັ້ນນະ. ແມ່ນບໍ່? ໄດ້ກ່ຽວຂ້ອງກັນບໍ່? ແມ່ນບໍ່? ໂຕນີ້ແຫຼະ ແບບເຂົາວ່າແຕ່ເວົ້າແຕ່ກີ້ແຫຼະ ບ້ານສາມສົບໄດ້ນີ້ເດ້. ບ້ານສາມສົບ. ປະຫວັດມັນນີ້ໄດ໋. ບ້ານຊ້າງເດ້. ບ້ານຊ້າງນະນີ້. ແຕ່ປູ່ຍ່າຕານາຍອະ. ບ້ານສາມສົບ. ເປັນຫຍັງຈັ່ງມີສາມສົບຫັ້ນ? ຈັ່ງວ່າຍິນອັນຜູ້ເຖົ້າຜູ້ແກ່ເວົ້າ. ຕ້ອງແມ່ນຜູ້ຫຼັກຜູ້ໃຫຍ່ແຕ່ກ່ອນແຫຼະເນາະ. ແລ້ວມາເສຍຊີວິດຢູ່ນີ້ເນາະ. ຜູ້ເຖົ້າຜູ້ແກ່ເຂົາຕັ້ງວັດກໍຕັ້ງຢູ່ນີ້ແຫຼະແຕ່ກີ້ເດ້. ແຕ່ກີ້ເດ້. ວັດຢູ່ນີ້ແຫຼະ ເກີດກ່ອນນີ້ ບ້ານນາດານນີ້ແຫຼະ. ເປັນເຖົ້າເປັນແກ່ແຫຼະ ເຂົາຖືນຳຈຳພີ ແຕ່ເຮົາປະບໍ່ໄດ້ດຽວນີ້. ມັນບໍ່ຄືໄດ້ບ້ານນາດານ ບ້ານນາຊະດານີ້ໄດ໋. ບ້ານນີ້ໄດ໋ ເບິ່ງຊິນ້ອຍນະວ່າມັນມີຊື່ມີສຽງຢູ່ ມັນແຕ່ກີ້ພຸ້ນ ບ້ານນີ້. ໂດຍ ໂດຍ ເອົາ ປະຫວັດກໍຊິປະມານນັ້ນເນາະ. ໂອເຄ ພີ່ນ້ອງເອີຍ ເອົາ ຂອບໃຈພໍ່ຫຼາຍໆ. ເອົາ ດຽວ EP ນີ້ ບ່າວຕຽງຄຳກໍຊິລ່ຳລາໄປໄວ້ແຕ່ສ່ຳນີ້ກ່ອນເລີຍເນາະ ພີ່ນ້ອງເນາະ. ເອົາໄວ້ໂອກາດໜ້າພໍ້ກັນ ກະຜູ້ໃດທີ່ຕ້ອງການຢາກສະໜັບສະໜູນບ່າວຕຽງຄຳ ຊ່ອຍເພິ່ນໃນການຕໍ່ທໍ່ເຂົ້າມາ ກະສາມາດຕິດຕໍ່ບ່າວຕຽງຄຳນາກາຍໄດ້ເນາະ ພີ່ນ້ອງເນາະ. ກະຖ້າວ່າມີຜູ້ຫຼັກຜູ້ໃຫຍ່ຊ່ອຍກໍຊິມາ ອັນນີ້ກໍບໍ່ໃຫ້ຄາດຫວັງວ່າຊິໄດ້ນຳ ຫຼື ອີ່ຫຍັງເນາະ. ຖ້າວ່າມັນໄດ້ກໍຊິມາ ຖ້າມັນບໍ່ໄດ້ກໍຊິມາຢາມ ມາເບິ່ງຕໍ່ໄປເນາະ ວ່າຈັ່ງຊັ້ນຊະເນາະພໍ່ເນາະ. ໂອເຄ ເອົາ ສະບາຍດີ. ໂອເຄ.